າງຊ້າຍມືເຮົານີ້ກໍຖືວ່າເປັນຕຶກໂຮງແຮມສ້າງໃໝ່ ຖືວ່າສູງເລີຍ 17 18 ຊັ້ນເລີຍເນາະທຸກຄົນ ສາມຕຶກ ຈາກຢູ່ໃນ ຖ້າຜູ້ໃດຢາກມາຖ້າ ມີເວລານັ່ງຖ້າກໍມາໃນຄິວເນາະ. ສະບາຍດີກັນເບິດສູ່ຜູ້ສູ່ຄົນ ກັບບັນຍາກາດຍາມເຊົ້າໆ ວັນເສົາທຸກຄົນ. ຕອນນີ້ກະເວລາ 8 ໂມງຍັງເນາະ 8 ໂມງຍັງ ປະມານ 7 ໂມງ 40 ແຫຼະຕອນນີ້. ຕອນນີ້ເຮົາຢູ່ທີ່ເຂດດົງນາທອງ ໜ້າຄິວລົດສາຍເໜືອ. ມື້ນີ້ມາທາງນີ້ ກໍເລີຍຊິພາທຸກຄົນເຂົ້າໄປເບິ່ງບັນຍາກາດຢູ່ໃນຄິວລົດສາຍເໜືອກ່ອນເນາະ ແລ້ວກໍຊິພາທຸກຄົນເລາະເບິ່ງເສັ້ນທາງຂຶ້ນໄປທາງດົງນາໂຊກ. ດຽວພາທຸກຄົນເຂົ້າໄປຄິວລົດສາຍເໜືອກ່ອນທຸກຄົນ. ນີ້ເປັນບັນຍາກາດທາງເຂົ້າທຸກຄົນ ກໍມີລົດຕຸກໆ ລົດສອງແຖວເນາະ ມາຖ້າຮັບລູກຄ້າ ຖ້າຮັບຜູ້ໂດຍສານ. ດຽວເຮົາຊິໄປຈອດຢູ່ທາງໜ້າ ຍ່າງເຂົ້າໄປເບິ່ງບັນຍາກາດຄິວກັນໜ້ອຍໜຶ່ງ ແລ້ວກະຊິພາທຸກຄົນເລາະເບິ່ງເລາະຊົມເຂດຖະໜົນຫົນທາງເນາະ ເບິ່ງການປ່ຽນແປງ ການກໍ່ສ້າງຢູ່ໃນເຂດດົງນາໂຊກ ຂຶ້ນໄປທາງພຸ້ນລະ ທາງອອກ. ບ່ອນນີ້ໜ້າຈະຈອດລົດໄດ້ຢູ່ເນາະ ດຽວຈອດປະນີ້ກ່ອນ ໄປເບິ່ງບັນຍາກາດຄິວລົດສາຍເໜືອ. ບໍ່ໄດ້ມານີ້ດົນລະທຸກຄົນ. ສ່ວນຫຼາຍເວລາບ່າວແມນໄຊເດີນທາງກໍຊິບໍ່ຄ່ອຍເຂົ້າມາຄິວເນາະ ເວລາຊິຂຶ້ນລົດຕູ້ ສ່ວນຫຼາຍຊິມັກໄປຖ້າຢູ່ແຄມທາງ ມັນຊິມີລົດທ່ຽວລົດກາຍຕະຫຼອດທາງສາຍເໜືອ. ຖ້າມັກຖ້າຢູ່ຄິວນີ້ມັນຊ້າ ລົດ ເວລາລົດຊິອອກ ເຂົາເຈົ້າຖ້າຄົນເຕັມ ລົດຈັ່ງອອກ ມັນບໍ່ໄດ້ອອກເປັນໂມງເປັນເວລາປານໃດ. ຖ້າຜູ້ໃດບໍ່ຢາກຖ້າດົນກໍຖ້າຢູ່ແຄມທາງ ຖ້າຜູ້ໃດຢາກມາຖ້າ ມີເວລານັ່ງຖ້າກໍມາໃນຄິວເນາະ. ບັນຍາກາດສະຖານີລົດສາຍເໜືອ ວັງວຽງ ຊຽງຂວາງ ຊຳເໜືອ ໄຊສົມບູນ ຜົ້ງສາລີ ບໍ່ແກ້ວ ຢູ່ນີ້ເນາະ. ດຽວມາເບິ່ງລາຄາໄປທຸກຄົນ. ໂອ້ ໄປໄຊຍະບູລີ 300,000 ໄຊຍະບູລີ 300,000. ໂອ້ ຊຳເໜືອ ຂີ່ລົດເມືອຊຳເໜືອ 500,000 ພຸ້ນນະ ຂີ່ລົດເມືອຊຳເໜືອ 500,000. ຊຽງຂວາງ 250,000. ທາງນັ້ນເປັນຮ້ານເຝີນະທຸກຄົນ. ນີ້ລົດ ລົດໄປໄຊຍະບູລີ ປາກລາຍ ທ່າລາດ ຊະນະຄາມ ກາສີ ຄົບ. ດຽວຍ່າງລົງໄປເບິ່ງໂຊນທາງພຸ້ນທຸກຄົນ ຄືລົດຕູ້ຫຼາຍເນາະ. ສ່ວນຫຼາຍຢູ່ຄິວລົດສາຍເໜືອມັນຈະເປັນລົດຕູ້ ລົດເມກໍມີຢູ່ ແຕ່ບໍ່ຫຼາຍເທົ່າລົດຕູ້. ເພາະວ່າລົດຕູ້ມັນໄປງ່າຍເນາະ. ຖ້າເປັນສາຍໃຕ້ນີ້ລົດເມຈະຫຼາຍ ຫຼາຍກວ່າລົດຕູ້. ລົດຕູ້ກໍຊິມີຢູ່ ແຕ່ກໍບໍ່ຫຼາຍປານໃດ ຄັນສາຍໃຕ້. ແຕ່ສາຍເໜືອນີ້ ໂອ້ ມີແຕ່ລົດຕູ້ເລີຍ. ໄປເບິ່ງ. ຜູ້ໂດຍສານກະກຽມຊິເດີນທາງ. ມື້ນີ້ກະບັນຍາກາດອາກາດເຢັນໆ ທຸກຄົນ ຍາມເຊົ້າ, ແຕ່ວ່າຊ່ວງນີ້ກະຖືວ່າຊິກ້າວສູ່ໃກ້ໆໜ້າຮ້ອນລະ. ຊ່ວງນີ້ກະຖືວ່າກາງຄືນກັບຕອນເຊົ້ານີ້ໜາວໆ, ແຕ່ວ່າຊ່ວງ 10 ໂມງ 11 ໂມງຂຶ້ນເມືອຫາ 4 ໂມງແລງນີ້ ຖືວ່າເລີ່ມຮ້ອນທຸກຄົນ, ຮ້ອນປະມານ 35 ອົງສາເນາະ ຍາມທ່ຽງໆ. ແຕ່ວ່າຍາມເຊົ້ານີ້ກໍສະບາຍ. ນີ້ກໍເປັນບັນຍາກາດທຸກຄົນຢູ່ຄິວລົດ. ນີ້ກໍເປັນບັນຍາກາດທຸກຄົນຢູ່ທີ່ຄິວລົດສາຍເໜືອເນາະ. ບັດນີ້ເຮົາກໍຊິອອກພາທຸກຄົນໄປເບິ່ງບັນຍາກາດພຸ້ນເນາະ, ຂີ່ອອກໄປທາງດົງນາໂຊກ ໄປເບິ່ງກັນທຸກຄົນ. ການປ່ຽນແປງຕາມເສັ້ນທາງເນາະ ດົງນາໂຊກ ເຮົາຂີ່ກາຍມານີ້ ຖືວ່າເຫັນຕຶກຫຼາຍທີ່ວ່າເກີດຂຶ້ນ, ຕຶກຕາມເສັ້ນທາງຫຍັງນີ້ເກີດຂຶ້ນຫຼາຍ. ດຽວອອກໄປນອກເນາະ, ມື້ນີ້ລົດກໍທ່ຽວຫຼາຍທຸກຄົນ. ເປັນບັນຍາກາດເຊົ້າວັນເສົານີ້ ຫຼາຍໆຄົນມັກຊິອອກຕະຫຼາດ ມັກອອກໄປເຮັດກິດຈະກຳເນາະ. ດຽວເຮົາກໍຊິອອກໄປແລ້ວບັດ. ເຮົາຊິອອກຈາກນີ້ເນາະທຸກຄົນ. ຕອນນີ້ກໍມີອໍເດີເຂົ້າເນາະ, ມີອໍເດີເຂົ້າ ແຕ່ເຮົາກໍບໍ່ຮັບ ຢາກຖ່າຍຄລິບໃຫ້ທຸກຄົນເບິ່ງເນາະ. ຄັນຮັບອໍເດີ ຮັບສົ່ງຄົນນີ້ ມັນຊິບໍ່ມີເວລາຖ່າຍໃຫ້ທຸກຄົນເບິ່ງເນາະ. ເພາະວ່າເຂົາເຈົ້າກໍຊິໄປຄົນລະທາງກັບເຮົາແດ່ ກໍເລີຍບໍ່ຮັບ. ພາທຸກຄົນເລາະເບິ່ງເລາະຊົມ. ໂອ້ຍ ມາທາງນີ້ກໍມີມິນິມາດນຳ. ຕົວນີ້ບໍລິສັດຈີນເຖິງເຟ. ເຂດນີ້ເຂົາເຈົ້າມາເຮັດສາງສິນຄ້າຫຼາຍ ເຂດນີ້ນີ້ ເປັນສາງສິນຄ້າຈີນ. ຕອນນີ້ຕາເວັນກຳລັງຂຶ້ນເນາະ ຖືວ່າພໍດີສ່ອງຕາເລີຍຕອນນີ້. ເຂດນີ້ການກໍ່ສ້າງຕຶກຫຼາຍ ການຈ້າງງານກໍຫຼາຍທຸກຄົນ. ອັນນີ້ເປັນທັງສູນການຄ້າເດ້ ບໍ່ແມ່ນ ເປັນຄາເຟ ແລ້ວກໍເປັນທັງມິນິມາດ. ເຮືອນໄທເດນີ້ໃຫຍ່ ດົງນາທອງ ປາກທາດ ດົງນາໂຊກ. ຮ້ານຄ້າ. ຈາກຄິວລົດສາຍເໜືອໄປຫາສີ່ແຍກໄຟແດງດົງນາໂຊກ ກໍຢູ່ປະມານ 4 ຫຼັກປາຍທຸກຄົນ ປະມານ 4 ຫຼັກປາຍ. ແຕ່ເຮົາເບິ່ງໃນແຜນທີ່ເນາະ ເຮົາຊິເຫັນຄວາມຍາວຂະໜານຂອງສະໜາມບິນວັດໄຕ ເຊິ່ງວ່າທາບມາຈາກສົ້ນໃກ້ກັບຄິວລົດສາຍເໜືອ ຂຶ້ນໄປທາງວັດໄຕ. ເບິ່ງແລ້ວກະວັດຈາກໃນແຜນທີ່ປະມານຢູ່ 3 ກິໂລທຸກຄົນ ຄວາມຍາວຂອງສະໜາມບິນວັດໄຕເນາະ. ແນວເຮັດ ອໍ ທາງບ່ອນນີ້ບັນທຸກໜັກຫຼາຍເດ້ນີ້ ແຖວນີ້ດິນບໍ່ຄ່ອຍແໜ້ນ ໂອດເບິດຫົນທາງ. ຊ້າຍມືນີ້ກໍຊິເປັນເສັ້ນທາງຕັດໄປໜອງບຶກທຸກຄົນ ຕັດໄປໜອງບຶກ ໜອງບົວທອງ. ດຽວຊິເລັ່ງໄວໆກ່ອນ ພາທຸກຄົນໄປເບິ່ງໃນເຂດການກໍ່ສ້າງຕຶກຫຼາຍໆ. ໂອ້ຍ ແດດກໍພໍດີແຍ່ແສງຕາ. ອັນນີ້ກໍເປັນຕຶກຫ້ອງແຖວ ກໍ່ສ້າງຍັງບໍ່ແລ້ວ. ໂອ້ ທາງພຸ້ນຂວາມືຢູ່. ເສັ້ນທາງມັນໂປດຂຶ້ນມາ ລົດໜັກຢຽບ. ເຂດນີ້ ຊ້າຍມືນີ້ມີແຕ່ເຮືອນຈັດສັນ ອາພາດເມັນ ຄອນໂດ ຢູ່ຊ້າຍມືນີ້. ທາງເຂົ້າໄປນີ້ ໂອ້ ຫຼາຍທຸກຄົນ ມີແຕ່ເຮືອນຫຼັງໃຫຍ່ໆ ເຮືອນອາພາດເມັນເນາະ ເປັນເຮືອນຈັດສັນ ເຂດປາກທາງ ເຂດນີ້. ຕຶກສ້າງ ກໍ່ສ້າງໂຮງແຮມກໍຫຼາຍໃນເຂດນີ້ ຄົນຈີນຢູ່ຫຼາຍ. ຖືວ່າໃນເຂດນີ້ນີ້ ຄ່ອນຂ້າງວ່າຄົນຈີນຕາມສາຍທາງນີ້ປະມານ 80 ເປີເຊັນແຫຼະເນາະ ປະມານ 80 ເປີເຊັນໃນສາຍທາງນີ້ ຄົນຈີນ ຄົນຈີນມາເຮັດທຸລະກິດຢູ່ນີ້. ຂວາມືນີ້ກໍເປັນໂຮງແຮມຈີນ ໂຮງແຮມຊິນເຊິງສາກົນ ຊິນເຊິງສາກົນ. ສິນຄ້າອາໄຫຼ່ ສິນຄ້າອຸດສາຫະກຳ ເຄື່ອງອີເລັກໂຕຣນິກຕ່າງໆ ເຂົາເຈົ້ານຳເຂົ້າມາຂາຍ ຄົນຈີນໃນເຂດນີ້. ຖືວ່າເປັນສາງເຄື່ອງ ເປັນນີ້ເລີຍ. ທາງນີ້ກໍມີແຕ່ການກໍ່ສ້າງ. ເບິ່ງໄປອີກ 3-4 ປີໃນເຂດນີ້ ບໍ່ໃຫ້ວ່າເປັນເຂດທີ່ວ່າມີແຕ່ຕຶກແຫຼະ ໃນເຂດນີ້. ແຕ່ກໍໜ້າເປັນຫ່ວງເລື່ອງຄ່າເງິນເນາະທຸກຄົນ ເພາະວ່າຈາກຄວາມຄິດຂອງບ່າວແມນໄຊນີ້ ຄິດວ່າຖ້ານັກທຸລະກິດຕ່າງຊາດຫຼາຍໆຢູ່ໃນລາວນີ້ ມີສັດສ່ວນຫຼາຍກວ່າຄົນລາວນີ້ ມັນເຮັດໃຫ້ຄ່າເງິນນີ້ອ່ອນ ເພາະວ່າເຂົາເຈົ້າເຂົ້າມາຫາເງິນກີບ ແລ້ວເຂົາເຈົ້າກໍມາຊອກເງິນຫຼຽນເນາະ ເຂົາເຈົ້າກໍແຕກເອົາເງິນໂດລາເວລາເຂົາກັບບ້ານ ມັນກໍເປັນການ ຍາດຊິງເງິນຕາຕ່າງປະເທດກັນກັບຄົນລາວຢູ່ນີ້ ມັນກະຖືວ່າດຶງໃຫ້ຄ່າເງິນມັນອ່ອນ. ນີ້ ທາງຊ້າຍມືເຮົານີ້ກໍຖືວ່າເປັນຕຶກໂຮງແຮມສ້າງໃໝ່ ຖືວ່າສູງເລີຍ 17 18 ຊັ້ນເລີຍເນາະທຸກຄົນ ສາມຕຶກ ຈາກຢູ່ໃນຜັງເນາະ. ວັນນີ້ກໍມີປ້ຳ ປຕທ. ຊ່ວງນີ້ກໍຍັງເປັນຊ່ວງເຊົ້າໆຢູ່ເນາະ ຫຼາຍໆຮ້ານກໍຍັງບໍ່ທັນເປີດຮ້ານ. ເຂດປາກທາງດົງນາໂຊກ ນີ້ກໍຍັງເປັນບ້ານປາກທາງຢູ່ ປາກທາງ ປາກທາງ. ນີ້ກໍເປັນຫ້ອງການປ້ອງກັນຄວາມສະຫງົບ ປ້ອງກັນເຄື່ອນທີ່. ຮ້ານເຂົ້າປຽກເຈ້ໄຂ່ມຸກ ຖືວ່າເປັນຮ້ານເຂົ້າປຽກທີ່ວ່າຂະຫຍາຍຫຼາຍສາຂາເນາະ ຮ້ານເຂົ້າປຽກເຈ້ໄຂ່ມຸກ ເປັນແບບຂາຍແຟຣນໄຊ ຖືວ່າໄດ້ຮັບຜົນຕອບຮັບດີໃນວຽງຈັນນີ້ ຖືວ່າມີຫຼາຍສາຂາ ເປັນ 10 20 ສາຂາແລ້ວເນາະ ສຳລັບຮ້ານເຈ້ໄຂ່ມຸກ ເຂົ້າປຽກດັງ ແລ້ວກໍຊິມີເຂົ້າປຽກເກົ້າລ້ຽວ ຕອນນີ້ກຳລັງດັງໃນວຽງຈັນ. ດົງນາໂຊກເໜືອ. ໂຕນີ້ດົງນາໂຊກເໜືອ ນີ້ມາອີກໜ້ອຍໜຶ່ງ ເຮົາກໍເຫັນເຂົ້າປຽກເກົ້າລ້ຽວ ສາຂາ 26 ລະ. ໂອ້ ຖືວ່າຂະຫຍາຍໄວຂະໜາດ ເຂົ້າປຽກເກົ້າລ້ຽວເນາະ ຖືວ່າສ້າງມາພຽງປີດຽວ ສາມາດເປີດສາຂາ ແລ້ວກໍຂາຍແຟຣນໄຊໄດ້ເກືອບ ໜ້າຈະປະມານເກືອບ 30 ກວ່າສາຂາແຫຼະທຸກຄົນ. ສະດວກຊັກ. ທາງໜ້າເຮົາກໍເປັນຕຶກໃນເຂດດົງນາໂຊກທຸກຄົນ. ສີ່ແຍກໄຟແດງດົງນາໂຊກນີ້ເປັນໂຮງແຮມຕ່າງໆເນາະ ເປັນໂຮງແຮມຕ່າງໆ. ດຽວເຮົາກາຍຕຶກທາງໜ້າຂຶ້ນໄປກໍຊິຈົບຄລິບຢູ່ແຖວນັ້ນເນາະທຸກຄົນ. ສຳລັບໃນຄລິບນີ້ກໍ ສັບສົນແທ້. ບັນຍາກາດເຂດແຖວໂຮງແຮມດົງນາໂຊກ ໂຮງແຮມຢາມີ. ຍາມກາງຄືນນີ້ບໍ່ໃຫ້ວ່າແຖວນີ້ຄຶກຄື້ນຂະໜາດ ມີແຕ່ຄົນຈີນເຕັມ ອອກມາທ່ຽວລາຕີ. ກະຊິປະມານນີ້ເດີທຸກຄົນ ສຳລັບໃນຄລິບນີ້ເນາະ. ສຳລັບເຮົາມາທາງນີ້ ເລີຍມີໂອກາດໄດ້ຖ່າຍໃຫ້ທຸກຄົນໄດ້ເບິ່ງເນາະ. ຕອນນີ້ກໍຄິດວ່າຊິຖ່າຍໃຫ້ທຸກຄົນໄດ້ເບິ່ງເນາະ ຍາມເຮົາໄປຮັບວຽກ ຮັບຜູ້ໂດຍສານຫຍັງ ແຕ່ວ່າຍັງຖ້າຂອງຈັບກ້ອງໃສ່ກັບເຂົາລົດນີ້ນະທຸກຄົນ. ຫວັງວ່າໄວໆນີ້ເນາະ ທຸກຄົນຊິໄດ້ເຫັນການເຮັດວຽກຂອງບ່າວແມນໄຊໃນແຕ່ລະມື້ເນາະ. ກະຊິປະມານນີ້ເດີທຸກຄົນ ສຳລັບໃນຄລິບນີ້. ຖ້າຜູ້ໃດມັກ ຫຼື ຢາກສະໜັບສະໜູນກັນ ກະຢ່າລືມກົດໄລ ກົດແຊ ກົດ Subscribe ເພື່ອເປັນກຳລັງໃຈໃຫ້ກັນ. ແລະຕອນນີ້ບ່າວແມນໄຊກໍຕ້ອງຂໍກ່າວຄຳວ່າຂອບໃຈ ແລ້ວກະສະບາຍດີ.